ຕັດພາບເລີຍ ຈັ່ງຊິມີລຸ້ນກວ່າພີ່ນ້ອງ. ພີ່ນ້ອງເອີຍ ບ່າວວັນມີຂ່າວດີຈະມາບອກພີ່ນ້ອງ. ຕອນນີ້ຊ່ອງຢູທູບບ່າວວັນກະຜ່ານຜູ້ຕິດຕາມ ເປີດແລ້ວບໍ່? ຮະ? ໃສ່ກ້ອງມາຕິ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນພີ່ນ້ອງເອີຍ. ມາຢາມເບັດຄືເກົ່າມື້ນີ້ ຢາມເບັດຊ້ຳໃສ່ປາໄວ້ພີ່ນ້ອງເອີຍ. ຢາມກ່ອນລຸຍໄປໝົດ. ໂຕນີ້ບໍ່ໄດ້ຍ້າຍບໍ່ ໂຕນີ້ບໍ່ໄດ້ຍ້າຍນະ. ຢາມເບັດພີ່ນ້ອງເອີຍ. ໂອ້ຍ ຂ້ອຍຕື່ນຂວາຍ ຕື່ນຂວາຍ. ເອະ ຂວາຍ. ເອີ. ກູເລີຍບໍ່ຮະ? ກູເລີຍ. ວັດນ້ຳບົກນ້ຳລົງໃສ່ນຳ. ຊິປູເປົ້າ ຊິປູໄວ້ກ່ອນພີ່ນ້ອງເອີຍ. ຢ້ານນ້ຳມາຂຶ້ນແຮງພີ່ນ້ອງ ຢ້ານມັນຈະເອົາບໍ່ໄດ້ ເພາະວ່າຊ່ວງນີ້ພາຍຸເຂົ້າແຮງ. ເອົາກອງມາໃສ່ຊິເບິ່ງ. ພີ່ນ້ອງເອີຍ ບ່າວວັນມີຂ່າວດີຈະມາບອກພີ່ນ້ອງ. ຕອນນີ້ຊ່ອງຢູທູບບ່າວວັນກະຜ່ານຜູ້ຕິດຕາມແລ້ວພີ່ນ້ອງ ຖືວ່າໃກ້ຊິຜ່ານການສ້າງລາຍໄດ້ ແຕ່ວ່າຍັງຂາດຊົ່ວໂມງພີ່ນ້ອງເອີຍ ຍັງຂາດຊົ່ວໂມງການຮັບຊົມພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງ ຝາກເບິ່ງຝາກຊົມໃຫ້ແດ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໃນ 2027 ນີ້ ປີຊິມານີ້ ຢູທູບມີກົດໃໝ່ພີ່ນ້ອງເອີຍ. ຖ້າຫາກວ່າບ່າວວັນບໍ່ຜ່ານຊົ່ວໂມງນີ້ ກໍຊິເປັນອັນນັ້ນ ເຂົາກໍຊິເພີ່ມຂຶ້ນເປັນ 8000 ຊົ່ວໂມງພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວວັນໄດ້ 3300 ປາຍຊົ່ວໂມງແລ້ວພີ່ນ້ອງ ຖືວ່າຍັງຢູ່ 600 ປາຍຊົ່ວໂມງ. ຈັ່ງໃດກໍຝາກພີ່ຝາກນ້ອງ ຝາກເບິ່ງຝາກຊົມແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈຄລິບຕໍ່ໄປພີ່ນ້ອງ. ຈັ່ງໃດກໍຝາກເນື້ອຝາກຕົວເດີພີ່ນ້ອງ ເພາະວ່າຊ່ອງບ່າວວັນກໍໃກ້ຊິຜ່ານແລ້ວ ຍັງແຕ່ຊົ່ວໂມງພີ່ນ້ອງເອີຍ. ຖ້າຫາກວ່າບໍ່ຜ່ານນີ້ ບ່າວວັນກໍຄືຊິບໍ່ມີກຳລັງໃຈເຮັດດອກພີ່ນ້ອງເອີຍ. ຖ້າຫາກວ່າຜ່ານເຮັດມີກຳລັງໃຈ ກໍພໍຊິໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ວິຖີຊີວິດການຫາຢູ່ຫາກິນແບບບ້ານນອກບ້ານນາພີ່ນ້ອງ. ຈັ່ງໃດກໍຝາກເນື້ອຝາກຕົວແດ່ເດີພີ່ນ້ອງ. ໄປພີ່ນ້ອງ ໄປຢາມເບັດຕໍ່ພີ່ນ້ອງເອີຍ. ຊິ ກູໄວ້ກ່ອນພີ່ນ້ອງ ເພາະວ່າຢ້ານນ້ຳມາຖ້ວມແຮງ. ອັນນີ້ເປັນຫຍ້າ. ຮະ? ຕົວນັ້ນ. ບໍ່ ຍ້າຍລົງມາລຸ່ມເບິດແຫຼະ. ຕົວນີ້ກໍຍ້າຍອອກໄປແລ້ວ. ກໍຕຸກຕົວນັ້ນຫັ້ນເດ. ຕຸກຊື່ໆ ຕົວນັ້ນ ເຮັດຫ້າຫຼັງ ຍ້າຍອອກໝົດລະ. ຊິກູໄວ້ພີ່ນ້ອງ ເພາະວ່າພາຍຸເຂົ້າ ຄັນເຮົາບໍ່ກູນີ້ ຢ້ານນ້ຳຖ້ວມ ຢ້ານຈະເອົາບໍ່ໄດ້ເບັດ. ຕົວນີ້ຈະຊິເອົາໄດ້ຫຼືບໍ່ພີ່ນ້ອງເອີຍ? ມີບ່ອນໜຶ່ງໃສ່ ຄືຈຳດິນ ປາດຶງ ເປັນຫຍັງແຊບັດນີ້ ນ້ຳມາກ ວ່ານີ້ນ້ຳຢູ່ລຸ່ມພຸ້ນເດ້ບາດ. ໂອ້ຍ ບໍ່ມີປາກິນເນາະ ບັງ. ປະມານໃຫ້ແດ່ບໍ່? ໂອ້ ໝົດເຫຍື່ອ ສົງໄສປານ້ອຍລະກິນໝົດເຫຍື່ອ. ຖອດກ່ອນກໍໄດ້ ດຽວເຂົາໄປໃກ້ຮອດຍາມຫຼັງໃໝ່ເປີດ. ປານັ້ນກ່ອນ. ຂັນກັນເນາະ. ໂອ້ ຕື່ນ ຄືວ່າປາຖືກບໍ່? ໂອ້ ປາຖືກອີ່ຫຼີເດ. ມີປາຢູ່ລຸ່ມ. ເດັກມັນຕື່ນ ພີ່ນ້ອງເອີຍ ຕື່ນກະປ໋ອງ ຄິດວ່າປາ ຄິດວ່າຕື່ນ. ຍາມເບັດເບິດເລີຍແລ້ວພີ່ນ້ອງ ບໍ່ໝານພໍໂຕເລີຍພີ່ນ້ອງມື້ນີ້. ພຸ້ນແຫຼະ ຖ້ານ້ຳບົກພີ່ນ້ອງເອີຍ ຖ້າວິດພາຍຸແລ້ວປະມານຊິຄ່ຳພຽກ ຊິຄ່ຳຕັດພາກເລີຍ ຈັ່ງຊິມີລຸ້ນກວ່າພີ່ນ້ອງ. ຕອນນີ້ນ້ຳຍັງແຮງຫຼາຍ ຄ່ຳບໍ່ໄດ້. ເຮົາໃສ່ເບັດຈັ່ງຊີ້ນີ້ ບໍ່ຢາກກິນປານໃດພີ່ນ້ອງເອີຍ ບໍ່ໝານປານໃດ. ແຕ່ວ່າແຕ່ໃສ່ມານີ້ໄດ້ປາເຄິງໜ້ອຍໂຕໜຶ່ງ ໝານຢູ່ ໝານໂຕດຽວພີ່ນ້ອງ. ໄປເຖາະ ໂອ້ຍ ເຫັນວ່າມີເສື້ອກັນຝົນ. 4 ໄຮ່ 4 ໄຮ່ ແຊ່ປະເຄິງປະຄິດ ທຳພຽງດີກວ່າ ທຳພຽງ ທຳພຽງເລັກນ້ອຍ ມັນມີດີກວ່າ ດີກວ່າເນາະ. ໂອ້ ໜາວ ໜາວ ຝົນຕົກໜັກໜ່ວງລະ ສຸດໄວ້ຫັ້ນ ຍັງຂຶ້ນຂະໜາດບໍ່ຫາ ໂອ້ ກົວຈະໄຫຼຊິເບິດແທ້ ໄຫຼລະ ໂອ້ຍ ຫັ້ນບໍ່ ກົວບໍ່ຜ່ານບໍ່ ໄຫຼກໍໄຫຼ ເຢັນໄວຂະໜາດນັ້ນ. ມາຈັບໄດ້ເນາະ ຕັງແຮງແມ່ເອີຍ. ບໍ່ມີກ້າ ທີ່ມັນຫຍ້າມັນບໍ່ມີກ້າ ລົບກ້າມືຊາບຫາມາ. ຈັກບໍ່ອີສັງ ຈັກກະທັງທະເລຍັງບໍ່ທັນໝໍ້. ເອະ ພວກເອົາໜ້າເຂົ້າເຮືອຢູ່ ຊິບໍ່ເອົາໜ້າເຂົ້າເຮືອ ຄົນເລີຍ. ໂອ້ຍ ເລິກເດີ. ໂອ້ຍ ຢ້ານນ້ຳຢ້ານໃນ. ໂອ້ຍ ສະແຫວງ ຄ່ອຍລົງຕິ. ໂອ້ຍ ໝົດເນາະ ໝົດບໍ່?